ບ້ານ. ມີບ່ອນໃດ? ຢູ່ນີ້ກໍບາດ. ເຈັບຕົວນີ້ດຽວນີ້ກັບຢູ່ນີ້. ຕິດເບິ່ງນີ້ ຕີງໄດ້ປົກກະຕິເນາະ? ຕີງໄດ້. ຄວນຕີງໄດ້ ມືສຳເລັດ. ໂອ້ 2 ປີໄດ້ເລືອດເລີຍ. ບໍ່ ຕອນລົ້ມອີກນະ ເຈັບຕົວນີ້ເລີຍບໍ່ຕາ. ເຈັບຕົວນີ້ແຮງທີ່ສຸດ. ເປັນປະສາດເດ້ຕອນນັ້ນ. ເຈັບ. ປະສາດເຮົາຍັງບໍ່ທັນຮູ້ຊ້ຳຈັ່ງໃດ ແຕ່ຄູ່ກໍລະນີເພິ່ນກໍຮັບຜິດຊອບຫຍັງໃດ? ເພິ່ນຮັບຢູ່ເງິນ 20 ປາຍລ້ານ. ໂອ້ ໃຫ້ 20 ປາຍລ້ານ. ໂດຍ. ເພິ່ນເສຍໃຫ້ເຂົາບໍ່? ແມ່ນ. ຢູ່ເບິດຢູ່ນຳຫັ້ນ? ແມ່ນ. ຊາວປາຍ ປາຍເທົ່າໃດ? ປາຍ 27. 27 ລ້ານ. ພີ່ນ້ອງເອີຍເນາະ ແວ່ຊື້ໝາກໄມ້ກ່ອນ ຫຼືວ່າເອົາໝາກຕົວໃດ? ເດ້ ໝາກກ້ຽງ. ເອົາໝາກກ້ຽງນ້ອຍກໍໄດ້ ພໍຜູ້ເຖົ້າໄດ້ກິນຊື່ນຕານອນ ເພາະວ່ານ້ອງແຕເພິ່ນບໍ່ທັນໃຫ້ກິນດອກພີ່ນ້ອງເນາະ. ເພາະວ່າຕາມທີ່ຖາມມື້ເຊົ້ານີ້ ເຂົ້າກໍໃຫ້ອົດສາກ່ອນ ນ້ຳກໍໃຫ້ອົດສາກ່ອນວ່າຊັ້ນ. ບໍ່ພາວໃຫ້ກິນເດີວ່າຊັ້ນເນາະ. ພີ່ນ້ອງເອີຍ ຕອນນີ້ກໍພາກັນໄປຢ້ຽມນ້ອງແຕລອບແລງພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງ. ນີ້ກະນ້ອງແຕເພິ່ນກະເປັນມື້ທີສອງເນາະ ທີ່ລໍຄອຍໃນການຜ່າຕັດພີ່ນ້ອງເອີຍ. ບ່າວຕ້າກະມື້ເວັນນີ້ກະອອກເວນກະພາແມ່ນ້ອງມິນນີ້ເພິ່ນເມືອຕຽມເຄື່ອງຂາຍຕະຫຼາດນັດມື້ອື່ນພີ່ນ້ອງເອີຍ. ກະເລີຍຈັ່ງໃດເພິ່ນໄດ້ຄຳຕອບແລ້ວບໍ່ ຊິຜ່າໂມງໃດມື້ໃດເນາະ ຊິຜ່າຕອນໃດ? ເອົາ ເນາະ ສະບາຍດີທາງນີ້ພີ່ນ້ອງ. ເທົ່າຄຳໃນຊຸດເກົ່າເນາະ. ຊຸດເກົ່າ ເພາະວ່າຍັງບໍ່ໄດ້ຫຍັງດອກພີ່ນ້ອງເນາະ. ແວະມານ້ອງພໍດີ. ໄປບາດນີ້ ເພາະວ່າຈາກທີ່ຖາມເອື້ອຍນາງນັ້ນ ຍັງບໍ່ຊົງໄດ້ຜ່າດອກ ເພາະວ່າເອື້ອຍນາງວ່າເພິ່ນລໍຖ້າໃຫ້ຂາໂຍກກ່ອນຈັກໜ້ອຍ ຊັ້ນມັນຍັງບວມແຮງຢູ່ ກໍເລີຍຍັງບໍ່ພາວຜ່າຕັດເນາະ. ນີ້ກໍເລີຍເນາະ ຢ້ານວ່າເວັນນີ້ມັນຍັງນີ້ບໍ່ ຫຼືວ່າຈັ່ງໃດ ເພິ່ນໄດ້ຄຳຕອບກໍໄປເບິ່ງນຳກັນພີ່ນ້ອງເອີຍ. ແມ່ນ ເຮົາກໍລຸ້ນຢູ່ວ່ານ້ອງເພິ່ນຊິໄດ້ຜ່າຕັດດາມເຫຼັກຕອນໃດເນາະ ເພາະວ່ານີ້ກໍມື້ທີສອງແລ້ວນະ. ມື້ທີສອງ ຕາມຄວາມຄິດບ່າວຕ້າ ຫ້ວຍ ຍິ່ງປະໄວ້ດົນຍິ່ງບວມແຮງເດ້ເນາະ ເພາະວ່າ ແມ່ນນະ ເຍື່ອຊີ້ນເຮົາທາງໃນນະ ມັນຈີກ ມັນຫັກແລ້ວຊີ້ນະ ກະດອກກະດູກ ຍິ່ງປະຍິ່ງທ້ອງຊິບວມ ບ່າວຕ້າວ່າ. ກໍຄືວ່າແຫຼະ ເຮົາກໍບໍ່ແມ່ນແພດບໍ່ແມ່ນໝໍ. ແມ່ນ ໝໍເພິ່ນໃຫ້ຄຳແນະນຳມາຈັ່ງຊັ້ນ ແລ້ວກໍໄດ້ແຕ່ລໍຖ້າແຫຼະເນາະ ກັບເພິ່ນວ່າ ເວົ້າສູ່ກັນຟັງ. ຍັງອັນຫາເຫຼັກບໍ່ໄດ້ບໍ່? ມັນກະຊິປະມານນັ້ນຕິບໍ ຈາກເຮັດຫຍັງແລ້ວແຫຼະ ຖ້າໄປຖາມ ຖ້າໄປຖາມເບິ່ງເພິ່ນກ່ອນ ນີ້ກະໄດ້ຍິນແຕ່ເພິ່ນເລົ່າສູ່ຟັງເນາະ. ເພາະວ່າເອື້ອຍນາງລາວກໍຢູ່ແຕ່ເວັນນີ້ພຸ້ນ ແມ່ນ ເອື້ອຍນາງເວົ້ານັ້ນ ເພິ່ນຍັງຫາເຫຼັກຢູ່ເວັນ ແຕ່ກັບຖ່າຍຂານ້ອງແຕຍຸ ມັນຍັງບວມຢູ່ຊັ້ນເນາະ. ໂອ້ ປະເອີຍ ດົນ ປະດົນແຮງຊິບວມແຮງເລີຍເນາະ. ແມ່ນ ແຮງຊິບວມແຮງ ຊີ້ນໜັງທາງໃນເຮົາ. ມື້ນີ້ຄືວ່າແຫຼະ ມີໃຜມາຢູ່ບໍ່ມື້ນີ້ພີ່ນ້ອງ? ງຽບແລ້ວເນາະມື້ນີ້. ມັນກໍ ວ່າມື້ເວັນນີ້ກໍມາຫຼາຍຄົນແລ້ວເດ້. ບາງຄົນເມືອອາບນ້ຳອາບໃນ ກິນເຂົ້າກິນນ້ຳເດ້ເນາະ ແລ້ວກໍນອນພຸກຮ້ອນ ເດ້ ພາກັນນອນເຝົ້າຢູ່ນອກພຸ້ນແຫຼະເນາະ. ມີໃຜມາ ໄດ້ບໍ່ ຊິມານອນນຳອີກມື້ນີ້? ນ້ອງພັດໄຊເພິ່ນ. ຄ່ຳແລ້ວ ໄລເພິ່ນມາ ກະມາຜູ້ດຽວຢູ່ບໍ່ເນາະ? ມາກໍໄດ້ນອນເຝົ້າອີກແລ້ວເພິ່ນ. ມາເນາະ ເບິ່ງກ່ອນ ກະບໍ່ຖິ້ມບໍ່ປະດອກພີ່ນ້ອງເນາະ ກະທ່ຽວເຈາະທ່ຽວເບິ່ງຢູ່ນີ້ແຫຼະ. ສີເພິ່ນຍັງວ່າ ໂອ້ຍເນາະ ເບິ່ງນ້ອງເພິ່ນໄດ້ວ່າຊັ້ນ. ຕອນແລງ ປຶບ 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 ນ້ອງເນາະ ສະບາຍດີນ້ອງ. ໂອ້ຍ ຈັບໂທລະສັບໄດ້ແລ້ວ. ຄືຢູ່ດອກນີ້. ໂດຍ ສະບາຍດີ. ຈັບໂທລະສັບໄດ້ແລ້ວ ບັດນີ້ວ່າຄືຢູ່ ຄືຢູ່ ຄືຊິບໍ່ໄຫ້ປານໃດດອກ. ຄືແລ້ວບັດນີ້. ເປັນຈັ່ງໃດ ບໍ່ໄດ້ເຈັບບໍ່? ເພິ່ນໃສ່ຢາ. ໃສ່ຢາອີກລະ. ເພິ່ນຊິຜ່າໃຫ້ມື້ໃດຫັ້ນ? ກໍຍັງບໍ່ຮູ້ເດ້. ຈັບເດີເນາະ ມັນຈັ່ງບໍ່ໄດ້ເວົ້າດັງ. ແມ່ນ ເພາະວ່າຊິລົບກວນຄົນອື່ນເພິ່ນ ເພາະວ່າຄົນໄຂ້ຫຼາຍເດ້ມື້ນີ້ ເຕັມຕຽງເລີຍ. ນີ້ບໍ່ໄດ້. ໂດຍ ນ້ອງລະ ພໍໄດ້ຊື່ນຕານອນ. ໂດຍ ຢູ່ເຝົ້າແລ້ວ ແມ່ນ ຊື່ນຕານອນ. ຄົນປ່ວຍກິນບໍ່ໄດ້ ຜູ້ເຝົ້າກິນແທນ. ຄືເກົ່າ. ຈັ່ງບໍ່ໄດ້ເວົ້າດັງແດ່ພີ່ນ້ອງເອີຍ. ມາບໍ່ດັງ? ມາ ແມ່ຍັງມາແຕ່ເຫິງເລີຍ. ມາດົນເຕີບ. ໂອ້ຍ ຄືຢູ່ເດ້ເຮີ້ຍ. ແມ່ນ ເພາະວ່າບໍ່ໄດ້ຜ່າເດ້. ເພິ່ນວ່າຢາກໃຫ້ຂານີ້ມັນແວບກ່ອນຫັ້ນນະ ເພິ່ນວ່າມັນບວມ. ໂຕນ ຂາໂຕນບໍ່? ມັນບວມບໍ່? ເພິ່ນວ່າມັນບວມເນາະ ຄືວ່າມັນບໍ່ໄດ້ບວມນະວ່າ. ເຈົ້າຄິດຄືຂ້ອຍຢູ່ ຂ້ອຍວ່າປະໄວ້ດົນແຮງຄົງຊິບວມ ແຮງຊີ້ນຄືຊິເນົ່າເນາະ ແຮງຊິຜ່າຕັດຍາກ. ແຕ່ FC ເພິ່ນກໍມິ້ນມາຫຼາຍເດ້ ແຮງຜ່າໄວແຮງດີ ເພາະວ່າເຍື່ອຊີ້ນເຮົາຍັງໃໝ່ ແລ້ວກະກະດູກກະຫຍັງມັນກະຍັງບໍ່ໄດ້ເນົ່າບໍ່ໄດ້ຫຍັງ ຍິ່ງປະໄປດົນມັນບັດເລືອດມັນຢູ່ໃນບໍ່ ມັນແຕກມັນຫັກແລ້ວ ມັນຫົມເດ້ ມັນແຮງຊິບວມເດ້ວ່າຊັ້ນ. ນີ້ກໍໂອ້ ມື້ທີສອງແລ້ວ. ແຕ່ວ່າເຮົາກໍຊິລື່ນແພດລື່ນໝໍມັນກໍບໍ່ໄດ້ເນາະ. ແມ່ນ ແມ່ນ ວິຊາການເພິ່ນພີ່ນ້ອງເນາະ ຄືເຮົານີ້ມີນັກເດົາເດ້ເຮົານະ. ໝໍຜູ້ໜຶ່ງເນາະ. ໝໍດູໝໍເດົານະ. ເຮົາເລີຍຄິດວ່າເພິ່ນຜ່າ ມັນກະ ແຕ່ເຮືອນນ້ອງແຕ່ຕາ ນີ້ກໍເຈັບແຕ່ແອວ ຫວ່າງຄ່ຳນະ ເຈັບແອວກັບປະມານຕອນເຊົ້ານະ ເຈັບແຕ່ແອວ. ໂອ້ເນາະ ຖ້າບໍ່ປີເດ້ເນາະ ຄິດເບິ່ງວ່າເຮົາລົດລົ້ມເລັກນ້ອຍນີ້ ບໍ່ໄດ້ຕື່ນເຊົ້າມາປວດບໍ່ໄດ້ກະໂຕ. ແມ່ນ ເຈັບແອວ. ມີແຕ່ບ່ອນດຽວບໍ່ ແບບວ່າບ່ອນອື່ນກໍບໍ່ເຈັບ ບໍ່ໄດ້ຫຍັງບໍ່? ບໍ່ໄດ້ ກະບາດ ມີບ່ອນໃດ? ຢູ່ນີ້ກໍບາດ. ເຈັບໂຕນີ້ດຽວນີ້ກັບຢູ່ນີ້. ຕິດເບິ່ງນີ້ຫາ ຕີງໄດ້ປົກກະຕິເນາະ? ຕີງໄດ້. ມືສຳເລັດ. ໂອ້ 2 ປີໄດ້ເລືອດເລີຍ. ບໍ່ ຕອນລົ້ມອີກນະ ເຈັບໂຕນີ້ເລີຍບໍ່ຕາ. ເຈັບໂຕນີ້ແຮງທີ່ສຸດ. ເສັ້ນປະສາດເດ້ໂຕນັ້ນ. ເຈັບ ປະສາດນ້ອຍເດ້ໂຕນັ້ນ. ອັນນີ້ເນາະ ເສັ້ນປະສາດນ້ອຍ. ແຕ່ສະຫຼຸບນີ້ຄືບອກເພິ່ນຊິຜ່າຕັດໃຫ້ເປັນແນວໃດ? ບໍ່ຮູ້ເດ້ ເພິ່ນກໍຍັງບໍ່ໄດ້ໃຫ້ຄຳຕອບ. ມີແຕ່ຟັງໄປເລື້ອຍໆ. ແມ່ນ. ອ້າຍເນາະ ນານໃຫ້ຄຳຕອບນີ້ກໍເຍາະ ຜູ້ເຈັບນີ້ກໍເຍາະ. ບໍ່ ເຮົາເລີຍຄິດວ່າເພິ່ນ ຕັ້ງແຕ່ຕາມມາທີ່ເຂົາເອົາຜ່າຕັດ ແມ່ນ ເຮົາຄິດອັນນັ້ນ. ແມ່ນໆ ເພາະຫຼາຍຄົນກໍຄິດຄືກັນກັບນ້ອງນັ້ນແຫຼະ ຄືກັນກັບອ້າຍເວົ້າ. ນ້ອງກໍຍັງຄິດແນວນັ້ນ. ເພາະວ່າ ແຕ່ວ່ານີ້ເພິ່ນມາໃຫ້ນອນ ຖ້າວ່າໃຫ້ມັນໂຍກກ່ອນຈັ່ງຜ່ານີ້ ເອົ້າ ມັນກໍຊ່ຳປ່ອຍມັນດີເອງ. ອັນນີ້ເຮົາກໍເວົ້າແຕ່ເຮົາຜູ້ບໍ່ແມ່ນແພດເນາະ ເຮົາບໍ່ຈັກເດ້. ໝໍເດ້ ໝໍດູໝໍເດົາໄປກ່ອນ. ເພິ່ນກໍວິຊາການເພິ່ນ ຄືວ່າແຫຼະ ນີ້ເຮົາບໍ່ຈິນຕະນາການຊື່ໆ ເພາະວ່າເຮົາຄິດພາບວ່າ ມັນຫັກແລ້ວເນາະ ເລືອດຕ້ອງຕົກຄ້າງເນາະ ຫຼືວ່າຊີ້ນເຮົາມັນບວມມັນເນົ່າແລ້ວ ເຍື່ອຊີ້ນເຮົາມັນແຮງຊິໃຊ້ງານບໍ່ໄດ້ເດ້ ແມ່ນບໍ່ເນາະ? ແຕ່ມາໃໝ່ໆ ມັນຍັງອຸ່ນໆຢູ່ ບໍ່ຫຍັງກໍໄດ້ ມັນກໍໂອເຄ ແມ່ນ ແຕ່ວ່າອ້າຍກໍຍັງບໍ່ທັນຮູ້ຊ້ຳ ຈັ່ງໃດ ຄັນຄູ່ກໍລະນີເພິ່ນກໍຮັບຜິດຊອບຫຍັງໃດ? ເພິ່ນຮັບຢູ່ເງິນ 20 ປາຍລ້ານ. ໂອ້ ໃຫ້ 20 ປາຍລ້ານ. ໂດຍ. ເພິ່ນເສຍໃຫ້ເຂົາບໍ່? ແມ່ນ. ຢູ່ເບິດຢູ່ນຳຫັ້ນ. ແມ່ນ. ຊາວປາຍ ປາຍເທົ່າໃດ? ປາຍ 27. 27 ລ້ານ ແມ່ນໃຫ້ແລ້ວນຳຫັ້ນເນາະ. ໂດຍ. ກໍຖືວ່າເພິ່ນກະ ບໍ່ໄດ້ຖິ້ມບໍ່ໄດ້ປະ ຄືເພິ່ນວ່າແຫຼະ ເພິ່ນກະ ຍັງມີບຸນທີ່ວ່າ ໃນກໍລະນີແບບວ່າ ຕັດເພິ່ນຕຳຊອຍເນາະ. ແມ່ນ ເອົາມາເລີຍແລ້ວກະໄດ້. ເພິ່ນແບບວ່າເພິ່ນບໍ່ໄດ້ໂດດໜີໄປໃສ ຍັງດີ. ເພາະວ່າເພິ່ນກະຮູ້ວ່າ ເຮັດໄດ້ຈ້ະ ມັນອຸບັດຕິເຫດ ເຮົາຄືກັນ ເຮົາເຂົ້າໃຈຢູ່ອຸບັດຕິເຫດເນາະ. ໂດຍ ມັນກະບໍ່ຢາກໃຫ້ຕຳ ແຕ່ມັນບໍ່ເປັນແລ້ວເດ້. ຖືວ່າ ອັນເກີດແລ້ວເພິ່ນບໍ່ຮັບຜິດຊອບແນວນີ້. ໂອ້ຍ ແຮງໜັກເລີຍເຈົ້າ ຈັກຊິເອົາເງິນມາໃສ. ໜັກເລີຍ ຍິນດີທີ່ວ່າເພິ່ນຊ່ອຍ. ແມ່ນ ເນາະ. 27 ລ້ານ ບັດຄ່າຜ່າຕັດນີ້ ໝໍເພິ່ນບອກຢູ່ບໍ່ເທົ່າໃດລາຄາ? ໝໍເພິ່ນເວົ້າຢູ່ບໍ່? 10 ປາຍລ້ານ. ບໍ່ຕ່ຳໄດ້ 10 ປາຍລ້ານ 10 ລ້ານບໍ່ຕ່ຳ. ບັດນີ້ເພື່ອມາແກະເຫຼັກອອກອີກໄດ້ບໍ່ໄດ້? ເອົ້າ ໄດ້ວ່າ 3-4 ເດືອນແລ້ວເນາະ. ມັນດີມັນເຊົາແລ້ວ ຈົນກະວ່າມັນຕໍ່ມັນຫຍັງເລີຍ ບໍ່ແລ້ວມັນ ເພິ່ນຊິເອົາອອກເດ້ ຄັນຊັ້ນແລ້ວມັນໄດ້ຍ່າງເຄື່ອງເດ້. ຊາຍເຫັນນັ້ນ ອາຈານມີບໍ່? ເພິ່ນກໍຍັງໄດ້ໄປຜ່າອອກຄືນ. ເດ້ ຫຼານສາວເມ. ໃສ່ເຫຼັກກໍໃສ່ເລີຍ. ໂອ້ຍເນາະ ຊັ້ນບໍ່ແຮງ ຜົວເນາະ ຢ້ານຖືກສັນແຂ້ງເມຍ ສັນແຂ້ງເຫຼັກ. ແລ້ວກໍເລີ່ມເວົ້າເລີ່ມຫຍັງ. ໃຜເດ້ມາ ມາ ເຮົາມາມື້ເຊົ້ານີ້ ເຮົາມາຄົນແລກເລີຍ. ໄຫ້ຢູ່ ໄຫ້ພ້ອມ. ໄຫ້ ໂອ້ ໝໍເພິ່ນຈົນສັກຢາແກ້ປວດໃສ່ໃຫ້. ເພາະວ່າອັນນີ້ຖ້າວ່າມື້ອື່ນເພິ່ນຍັງບໍ່ຜ່າບໍ່ຫຍັງ ເຮົາກໍລອງປຶກສາກັນເບິ່ງ ລາງເທື່ອເຮົາບໍ່ພົວພັນກັບເພິ່ນດຸ ເພິ່ນກໍບໍ່ແລ່ນ ເພິ່ນກໍບໍ່ນີ້ກໍມີ ເພິ່ນກໍຢ້ານວ່າການເງິນເຮົາແດ່ກໍມີບາງເທື່ອເນາະ. ອັນນີ້ກໍມີສ່ວນ. ອັນນີ້ເຮົາພ້ອມແລ້ວເດ້ ສົມມຸດວ່າ ພ້ອມແລ້ວເດີ ເງິນຄຳກຳແກ້ວຊັ້ນຊີ້ ເຮົາກໍບອກເພິ່ນວ່າ ກົດມັນແນວນີ້ໄດ້ທາງເຮົາເນາະ ບໍ່ມີເງິນເພິ່ນກໍບໍ່ແລ່ນໃຫ້ໄດ້ ກໍບໍ່ ຕົງໆຊະເນາະ. ມີເງິນເພິ່ນກໍຢາກຜ່າໃຫ້. ເອົ້າ ທຸກຢ່າງມັນກໍຕ້ອງໃຊ້ເງິນເດ້. ແມ່ນ ເພາະວ່າເພິ່ນນັ້ນແຫຼະ ຄ່າຫືດຄ່າຢາຄ່າຫຍັງມັນກໍ ໂອ້ຍເນາະພີ່ນ້ອງ. ແຕ່ວ່າເພິ່ນກໍຮູ້ຢູ່ຕິ ບັດອັນນີ້ເຈົ້ານີ້ ຮູ້ແລ້ວ. ໝໍແມ່ເພິ່ນຮູ້ຢູ່ຕິວ່າເພິ່ນຊ່ອຍຫຍັງແລ້ວ? ເພິ່ນກໍຄືຊິຮູ້ແຫຼະຕິ ເພາະວ່າບອກເພິ່ນວ່າ ເພິ່ນໃຫ້ໄປປ້ອນຍື່ນເອົາຢາ ກໍຍັງບອກເພິ່ນວ່າດຽວເພິ່ນເອົາມາ ເອົາເງິນມາ. ຫາກຕອນນີ້ຍັງບໍ່ເຫັນໃຜມາ. ເພິ່ນບອກໃຫ້ໄປຍື່ນເອົາຢາພ້ອມບໍ່ນີ້? ແມ່ນ ເພິ່ນບອກໄປຍື່ນເອົາຢາ. ແຕ່ວ່າຕອນນີ້ຍັງບໍ່ເຫັນມາຢູ່? ຍັງ. ຄືແນວນີ້ແຫຼະເນາະ ມັນບໍ່ມີຜູ້ແລ່ນອີ່ຫຼີໃດ໋. ອັນນີ້ເວົ້າບໍ່ ມັນເບິດໂລດເນາະ ມັນຕ້ອງມີຜູ້ແລ່ນພົວພັນໃຫ້ນຳແດ່ໃດ໋. ໂດຍ. ໃນສົມມຸດວ່າ ເພິ່ນເອົາບິນນັ້ນນີ້ໃຫ້ ໄປເອົາຢາມາເດີ ບໍ່ໄປເອົາມາ ເພິ່ນກໍບໍ່ມີຢາໃສ່ໃຫ້ ເພິ່ນກໍບໍ່ໃສ່. ຄືວ່າເພິ່ນເອົາມາໃຫ້ບໍ່ ເພິ່ນໄປຊື້ຢາ ບິນມາໃຫ້. ແຕ່ວ່າທາງນ້ອງເພິ່ນບໍ່ມີເງິນ. ບັດນີ້ມີແລ້ວກໍມີແຕ່ເວົ້າໂລດ ອີ່ຫຍັງກໍແບບວ່າເພິ່ນບອກຫຍັງກໍນີ້ ໃຫ້ຜົວເຈົ້ານີ້ ບອກປູ່ບອກຍ່າ ບອກຜູ້ໃດທີ່ມາເຝົ້ານັ້ນ ເພິ່ນໃຫ້ໄປຍື່ນກໍໄປນຳເພິ່ນ ເຮົາມີແລ້ວເດ້. ອັນໄປອຶ້ມໆອ້ຳຢູ່ນີ້ບໍ່ເຊົາເດ້. ບໍ່ ກໍແມ່ນວ່າເຮົາມີເງິນຢູ່ແບບ ມີເງິນໃນໂຕຕົວເອງກໍຍັງພໍວ່າຫັ້ນນະ. ອັນນີ້ກໍມີ ເອົ້າ ແຕ່ເງິນເພິ່ນບໍ່ໄດ້ເປັນເງິນສົດບໍ່ຊະ? ຕອນນີ້ຍັງບໍ່ໄດ້ ຍັງໄປເອົາຢູ່ເມືອງໄຊບູລີພຸ້ນ. ເພິ່ນໃຫ້ໄປເຊັນເອົາຢູ່ພຸ້ນ. ຕ້ອງໃຫ້ເຈົ້າໂຕໄປເຊັນ. ແມ່ນ. ເອົ້າ ເຈົ້າໂຕຍັງໄປບໍ່ໄດ້. ບໍ່ແມ່ນວ່າເຈົ້າໂຕ ແບບໃຫ້ຜູ້ໃຫຍ່ ໃຫ້ເປັນປ້າ ເປັນແມ່ເຖົ້າຫັ້ນນະ ໄປເຊັນເອົາ. ມື້ອື່ນໜ້າຈະໄດ້ແລ້ວຊະ. ແມ່ນ ເພິ່ນວ່າຫາກມື້ນີ້ເພິ່ນຊິມາ ເພິ່ນວ່າ. ແຕ່ວ່າເພິ່ນໄປເອົາແຕ່ເວັນພຸ້ນບໍ່? ໄປເອົາຈັກໂມງກໍໄອ້ລະ 2 ໂມງ. ໄປແຕ່ 2 ໂມງ. ແມ່ນ ທຳອິດວ່າສາວໄລກໍຊິໄປ ແລ້ວພັດເພິ່ນວ່າພາວນຳລູກເພິ່ນ ອັນນີ້ນະ. ຢາກກິນນ້ຳ. ສະເພາະມັນສະເພາະແລ້ວຊັ້ນ ເພາະວ່າເງິນເຮົາຍັງບໍ່ພ້ອມ. ເພິ່ນກໍຖ້າໃຫ້ເງິນມາ ມື້ອື່ນໄດ້ຈວດຢູ່ດອກ ມື້ອື່ນນີ້ຊັ້ນ. ຢ້ານວ່າເພິ່ນເງິນໃຫ້ກັນນະ. ໂອ້ຍ ນ້ຳສົດເລີຍຈ້ະ ຢາກ ໂອ້ຍ ຜ່າຕັດແລ້ວ ອອກມາແຕ່ເຮືອນເສື້ອຜ້າໄປຢ້ຽມກ່ອນ ມາເພິ່ນແຮງນອນ. ອັນນັ້ນກໍເຈົ້າຕົວະເຮົາ ເຈົ້າຕົວະເຮົາ ເຈົ້າຂຶ້ນມາ. ເອົ້າ ບ່າວຫຍັງກໍເອີ້ນມານະ ບ່າວບອດບໍ? ອ້າຍບ່າວໂອລິນະ ບ່າວບອດແຫຼະເນາະ ຊື່ເພິ່ນເນາະ. ບ່າວບອດ. ເພິ່ນວ່າ ໂອ້ ວ່າ ຊິພາເມຍ ຊິພາຜົວເພິ່ນແລ້ວໄປຫຼິ້ນຜູ້ສາວເພິ່ນນະ ເອົາໄປໂລດແລ້ວ ໄປຕອນນີ້ໂລດ ມື້ນີ້ເລີຍ ເພິ່ນເວົ້າໃຫ້ຫົວນະ. ເພິ່ນເວົ້າໃຫ້ຫົວ ເພິ່ນກໍມາເດ້ ເພິ່ນຖາມ ເອົາ ບ່າວຕ້າໄປໃສລະ ເພິ່ນກໍເມືອແລ້ວ ເພິ່ນມາກ່ອນເຈົ້າວ່າ. ທຳອິດວ່າຊິໃຫ້ເອື້ອຍເທືອງຢູ່ນຳ ແລ້ວເພິ່ນວ່າເມືອ. ເປັນໃດ ເອື້ອຍເທືອງລາວກໍເມືອແລ້ວ. ເມືອແລ້ວ. ອ້າຍໂທຖາມແມ່ນາງ ຢ່າຢູ່ພວກແລງນີ້ ລາວວ່າອ້າຍກໍບໍ່ມີຜູ້ຢູ່ເຮືອນວ່າຊັ້ນ. ງົວກໍບໍ່ເຫັນ ງົວກໍເສຍແລ້ວລາວວ່າ. ເອົ້າ ຫາງົວຖືກຢູ່ນະ. ບໍ່ ເພິ່ນປ່ອຍໄປທາງໄຮ່ນາພຸ້ນງົວ. ຊ່ຳມັນຊິໄປແລ້ວເນາະ ງົວເນາະ. ມື້ອື່ນໄດ້ຜ່າຢູ່ດອກ ຖ້າເພິ່ນໄປເອົາເງິນນະ ໄປເຊັນເອົາຫຍັງ ເອົາເງິນມາ ເພິ່ນກໍແລ່ນເຄື່ອງໃຫ້ແລ້ວ. ຮ້ອນ ເນາະ ແມ່ນ ຄື ເພື່ອຊິພັກຟື້ນເນາະ ເພື່ອຊິໄດ້ຢູ່ດົນຢູ່. ບໍ່ແມ່ນ ໄຂ້ແນ່ ບໍ່ຕ່ຳແລ້ວປະ 2 ເດືອນປະ. ເຈົ້າຢູ່ນີ້ບໍ່? ບໍ່ ອັນເວົ້າອັນພັກຟື້ນນະ ຈັ່ງຊິແບບວ່າຄ່ອຍຍ່າງຫຍັງແບບ ຄັບ ນີ້ໄດ້ ເພາະວ່າເພິ່ນບໍ່ໄດ້ພາໃຫ້ເຮົາລົງແຮງເດ້ ເພິ່ນຢ້ານມັນຜິດເດ້ ເພິ່ນຕ້ອງຖາມໄວ້ ຢູ່ຫ້ອງໝໍນີ້ເຮົາບໍ່ຕ່ຳກວ່າ ໂອ້ຍ ພຸ້ນແຫຼ້ວ ພຸ້ນແຫຼ້ວ 7 ຫາ 14 ມື້ພຸ້ນແຫຼະ. ເວົ້າຂໍ ເວົ້າຂໍ ຕັ້ງແຕ່ມື້ເພິ່ນຜ່າຕັດ ເວົ້າຂໍອະນຸຍາດນຳ ຜ່າຕັດໄສ້ຕິ່ງຍັງ 7 ມື້ ເອື້ອຍຂອງອ້າຍນະ ວ່າເພິ່ນໃຫ້ມັນລ່ວງມັນຫຍັງ ແລ້ວກໍເພິ່ນກໍເບິ່ງບາດແຜເຮົາ ແລ້ວກໍເພິ່ນຈັ່ງໃຫ້ເມືອ ເວົ້າແລ້ວກໍຂວບນະ ຂວບໜຶ່ງ. ອັນນີ້ກໍສົມມຸດ ບໍ່ໄດ້ງ່າຍ ແມ່ນ ຄືນີ້ກໍສົມມຸດວ່າມື້ອື່ນໄດ້ຜ່າຕັດນີ້ກໍນັບເອົາແຫຼະ ນັບໂລດ ບໍ່ເກີນທິດໜຶ່ງຢູ່ໂຮງໝໍ ເພິ່ນຊິດູແລບາດແຜເຮົາເດ້. ມື້ນີ້ລ້າງໄປເຊັດລະມື້ເນາະ ທິດໜຶ່ງໄດ ເພື່ອເຈົ້າຊິໄດ້ເມືອບ້ານເຈົ້າ 2 ປີ. ໄດ້ໆ ບັດນີ້ ຄິດຮອດບ້ານແລ້ວເນາະ ຄິດຮອດບ້ານ ເອົາ ໜ້ອຍໆ ກໍໄດ້ເມືອດອກ ບັດ ເບິ່ງເນາະ ຕວດສອບກັນ ເປັນຫຍັງຊະນ້ອງຜູ້ນີ້ ຈັກໜີບເຂົ້າ ໂອ້ ໂຕຈະຫຼຽມບໍ່? ນີ້ອ້າຍກໍຫົກເຂັມນີ້ ເຮົາບໍ່ໄດ້ໃຊ້ການນີ້ ເຂັມ ມີແຕ່ໄປເປົ່າຈອດຊື່ໆ ເນາະ ຈັບຢູ່ ຊິ ນີ້ນ້ອງຕັດກິນເລີຍ ອັນນີ້ນັ້ນ ຊ່ຳຜົວເພິ່ນຢູ່ນີ້ ເພິ່ນກໍຊິເອົາອອກໃຫ້ບ່າວຕ້າໄດ໋ ເພາະວ່າເພິ່ນບີບເບິ່ງນັ້ນ ເພິ່ນບີບເບິ່ງມັນກໍບໍ່ມີກະດູກຫຍັງເລີຍເດ້ ຕອນນັ້ນນະ. ນີ້ໃຊ່ນະບ່າວຕ້າ. ເອົ້າ ນີ້ ອ້າຍກໍຫຍິບຫົກເຂັມພຸ້ນໃດ໋ນີ້ ມັນເປີຄືຫົວງູເຫົ່າ. ເອົາແລ້ວ ກຳລັງເຫັນ ກຳລັງຮູ້ເດ້ນີ້. ອັນນີ້ມັນດີ ແຕ່ວ່າມັນເລັກມັນໂປ່ງຂຶ້ນມາໃໝ່. ສາມີເດ້ ສາມີຮູ້ຢູ່ບໍ່? ເພິ່ນວ່າຊິເອົາອອກຂໍ້ນີ້. ອີຫຍັງອີກແລ້ວທາງນັ້ນ ເພິ່ນເລີຍໂທຜົວເພິ່ນ ບາດນີ້ຜົວເພິ່ນເລີຍຕິດຊຸມເນາະ ຜົວເພິ່ນຜູ້ເປັນແພດໃຫຍ່ຢູ່ ອັນນີ້ແຫຼະ ເພິ່ນກໍເລີຍ ເພິ່ນວ່າ ໂອ້ຍ ຂ້ອຍບໍ່ກ້າເຮັດໃຫ້ ວ່າຊັ້ນ ເອົາຢາມຶນໃສ່ ຂ້ອຍກໍ ເພິ່ນຫຍິບໄວ້ ບາດນີ້ມື້ອື່ນມາໃໝ່ເດີ ວ່າຊັ້ນ. ໂອ້ ໄດ້ຍິນຂອງວ່າຊິເອົາອອກ ບໍ່ມາເລີຍຂ້ອຍ ໃສ່ຢາໃສ່ຫວ່ານຈອດ ຢາຫຍັງຢູ່ເຮືອນໂລດ ມັນກໍ ເປັນຫຍັງກໍບ່າວຕ້າ? ອັນແບບຄືຜົວເຈົ້ານີ້ແຫຼ້ວ ອັນປັ່ນເຂົ້າຫັ້ນ ໂຕຢຽບເອົານະ ຢຽບລືມເປັນກະພຸຍນັ້ນ ຈັບເຟືອງປັ່ນຊີ້. ໂອ້ຍ ມັນງັບເຂົ້າໄປຫັ້ນ ປະເຕີຍ. ພວກນີ້ເພິ່ນເປັນແຕ່ນ້ອຍພຸ້ນບໍ່ ບອຍບອຍ? ເປັນແຕ່ນ້ອຍ. ອ້າຍກໍຄືກັນ ຮັດທານ ອ້າຍນັ້ນປະມານ 12 ປີ. ຮູ້ຈັກຄວາມແລ້ວເນາະ. ເອົ້າ ຂີ້ດື້ ລີດເຟືອງນີ້ແຫຼ້ວ ມັນງັບເຂົ້າໄປ ໂອ້ຍ ເນາະ. ທີລະຂັ້ນ ແຕ່ຄົນນີ້ກໍເກືອບຂາດນະ ຈົນຮອດກະດູກ ນີ້ຄັກ. ອັນນີ້ພັນຕົ້ນກ້ວຍເຈັບ ນະເນາະ. ເລືອດໄຫຼເສີຍ. ສະຫຼຸບແລ້ວຄົນມາຢູ່ນີ້ມີກະຜ່ານປະສົບການມາເບິດແລ້ວເນາະ. ມີຄົນພິການນະຊະເນາະ. ອັນນີ້ໄດ້ສາຜ່ານແລ້ວບໍ່? ໂອ້ ເຄີຍຂາຫັກເລີຍ ນະເດ້ ຜ່ານແລ້ວອັນນີ້ກະ. ນ້ອງກະວີກໍເຄີຍ ຂາຫັກຢູ່ເນາະ. ເພິ່ນກໍ ເພິ່ນຕະກີ້ ຖ້າເຮົາບໍ່ເປັນໜັກ ເພິ່ນກໍເປົ່າໃຫ້ແລ້ວກໍດີ ຕະກີ້ນະ. ແຕ່ວ່າເດັກນ້ອຍເຂົາເຈົ້າໄປດາວຍັງບໍ່ໄດ້ເອົາເຊົາເອງ. ເພາະວ່າເດັກນ້ອຍ ຂາຫັກຕະກີ້ກໍເຕ້ຍໆເນາະ ຫັກເອົາມາສັກຢຽບຫົກ. ກໍຊິຄິດ ໂອ້ ກູຊິເຕ້ຍສ່ຳນີ້ບໍ່ແລ້ວເນາະ. ເຂົາທາງອັນນີ້ເພິ່ນກໍຊິມາຕິ ພີ່ນ້ອງເຈົ້າ ມື້ອື່ນ ມື້ອື່ນບໍ່? ມາຫຼາຍຄົນຢູ່ ແຕ່ເພິ່ນມາແລ້ວມີກະປູນະນອນ ປູນອນ ແບບນັ້ນນະ ເມືອ ກໍໃຜແດ່ ກໍບໍ່ເປັນຫ່ວງປານໃດ ຖ້າວ່າມີຜູ້ຄົນມາ ແລ້ວກໍກັບ ຂໍແຕ່ໃຫ້ນ້ອງໄດ້ຜ່າໄດ້ດາມຊະກ່ອນດຽວນີ້. ແມ່ນ. ໃຜກໍລຸ້ນນຳໂຕນີ້ແຫຼະວ່າຊິໄດ້ຜ່າມື້ໃດ ຢ້ານຊີ້ນເນົ່າ ຢ້ານກະດູກ ນູ່ນນີ້ນັ້ນ. ແຕ່ນ້ອງກໍຄິດວ່າຜ່າເຫິງມັນຊິບໍ່ເນົ່າບໍ່? ມັນລອຍໂລດແຫຼະນ້ອງເອີຍ. ໃຫ້ເຈົ້າຄິດວ່າເຮົາທັບກະດູກໄປ ມັນກໍມີອັນໄຂໝອກໄຂມັນມັນທາງໃນເນາະ. ເສັ້ນເອັນເຮົາມັນຫັກ ມັນອັນນີ້ແຫຼະ ມັນແຕກແລ້ວ ມັນບວມຢູ່ແລ້ວ. ແຕ່ວ່າມື້ອື່ນອ້າຍວ່າເພິ່ນຕ້ອງເຮັດໃຫ້ຢູ່ແລ້ວ ເພາະວ່າມື້ອື່ນເພິ່ນໄປເອົາ ມື້ອື່ນເນາະ ບ່າວຕ້າເນາະ. ຂະໜາດບ່າວຕ້າວ່າມື້ອື່ນແລະເຊົາ ມື້ອື່ນແລະເຊົາ. ໄດ້ ໄດ້ ມື້ອື່ນໄດ້ຢູ່ດອກ ພີ່ນ້ອງເນາະ ມື້ອື່ນຈະໄດ້. ບໍ່ໄດ້ເຮົາກໍເວົ້າເອົາຫັ້ນແຫຼ້ວ ເຮັດໄດ້ຈັ່ງໃຫ້ມັນໄດ້ເອີຍ. ໝໍກັບຜູ້ຊິເຕັ້ນຊິແລ່ນໃຫ້ເຈົ້າກໍມັນ ທຳເຮົາຍັງບໍ່ມີເງິນໃນກຳມືນີ້ ເພິ່ນກໍບໍ່ກ້າແມ່ນບໍ່? ແມ່ນ. ຄືຊຸມອ້າຍຄືກັນ ໄປຈ່າຍຢາແດ່ຊັ້ນຊີ້ກໍບໍ່ກ້າຄືກັນເດ້ພີ່ນ້ອງເນາະ. ບັດເພາະວ່າຄູ່ກໍລະນີເພິ່ນກໍຮັບປາກຢູ່ເດ້ວ່າຊິຈ່າຍໃຫ້ ເຮົາກໍຕ້ອງໄດ້ຖ້າເພິ່ນ ມັນກໍເປັນການລ່າຊ້າຄືເກົ່າ ແນວນີ້ແຫຼະ. ແຕ່ວ່າເພິ່ນກໍຍັງດີ ເພິ່ນຊົດຊ່ອຍເນາະ ເພິ່ນບໍ່ໄດ້ຖິ້ມບໍ່ໄດ້ປະ ໄປເຊັນເອົາກັບຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງຫັ້ນແຫຼະພີ່ນ້ອງເອີຍ. ແຕ່ຊິມາມອບໂປະຢູ່ນີ້ມັນກະເນາະ ມັນກະບໍ່ມີຫຼັກຖານພິຍານອີ່ຫຍັງ ອັນນັ້ນແຈ້ງໃນບອກໃນບ້ານເນາະ ຈ້ຳຕອກຈ້ຳຕາເອົາ. ເປັນຈັ່ງໃດ ຄັກບໍ່? ໄມ້ອັນເນີ້ຍເນາະ. ຫື? ຍັງຊິຊື້ນຳໝູເປັນບໍ່ນີ້ເນາະ? ບໍ່ແລ້ວ ມັນເປັນຄາແຣັກເຕີ. ໝູແກ່ງຂາຢູ່ເນາະ. ເນາະ ມື້ນີ້ຢ້ານເບິດຄືນຢູ່ໂຕນີ້ກະ. ເພິ່ນບໍ່ໄດ້ປ່ອຍໄວ ເພິ່ນປ່ອຍຊ້າໆ ນະ ເກືອບນາທີບໍ່ຈັກ. ບັດນອນນີ້ເສຍຄືນເທົ່າໃດກະ? ບໍ່ຮູ້. ເພິ່ນບໍ່ໄດ້ເກັບບໍ່? ເພິ່ນມາເພິ່ນກໍບໍ່ໄດ້ບອກໄດ້ບອກຫຍັງ. ໂອເຄ ບໍ່ເຫັນໄດ້ ອັນນີ້ຢູ່ໂຮງໝໍ. ໂອ້ ອັນນີ້ໂຮງໝໍເດ້ ຖ້າຢູ່ຄລີນິກກໍຄືລະແສນ. ນີ້ມັນເປັນໂຮງໝໍເອກະຊົນບໍ່? ບໍ່ແລ້ວ ລັດ. ລັດບໍ່? ຄລີນິກຂອງເອກະຊົນທີ່ເພິ່ນອອກໃຫ້ກັບ ຄລີນິກນີ້ຕ້ອງໄດ້ເສຍໄດ້ຄືນລະ 200,000 ເນາະ ຄ່າຕຽງເນາະ. ຄືນລະແສນ. ຄືນລະແສນບໍ່? ຖ້າໄປນອນເຂົາເຈົ້າຄືນລະແສນ. ອັນນີ້ເຂົາເຈົ້າໄປຖ່າຍຢູກຖ່າຍຢາ ມັນເປັນໝໍລັດເນາະ. ບ່າວຕ້າກິນເຂົ້າມາແລ້ວບໍ່? ຮຽບຮ້ອຍແລ້ວ. ພົບລູກສາວເຂົາ. ພົບລູກສາວໂພດ. ໃຫ້ກວງ ເຮົາຊິເອົານອນນຳຂອງອື່ນ ຕື່ນເຊົ້າຂາຍຂອງແຕ່ບໍ່ສົ່ງດອກ ຊິເອົາມານອນນຳຄືເກົ່າຫັ້ນແຫຼະ. ຢ່າ ມັນອາດຊິເຝົ້າຊິແງນຈົນເດິກຈົນດື່ນ ແລ້ວກະມັນເປັນຫ່ວງທາງນັ້ນນຳພີ່ນ້ອງເນາະ. ນີ້ແຫຼະຈັ່ງວ່າ ຢູ່ນຳໃຜຕອນນີ້? ຢູ່ນຳ ນຳແມ່ເຖົ້າ. ແຕ່ວ່າມີພີ່ນ້ອງມາຫຼາຍຄົນແລ້ວເນາະ ກໍຍັງໄຄແດ່ວ່າ FC ເພິ່ນກະຖ້າເບິ່ງເທົ່ານຳຢູທູບເບີນີ້ແຫຼະພີ່ນ້ອງເນາະ ມາຖ່າຍອັບເດດໃຫ້. ຖ້າວ່າບໍ່ມີຜູ້ຖ່າຍຜູ້ລົງກະ ໂອ້ຍເນາະ ແນວໃດລະ. ເອົາໆ ພີ່ນ້ອງເນາະ ນາທີເວລາມັນຍາວແລ້ວໄດ໋ນີ້ ກໍຊິນັ່ງລົມກັນກ່ອນຈັກໜ່ອຍ ແລະ ຈັກໜ່ອຍຈັ່ງຊິກັບພີ່ນ້ອງເອີຍ. ແຕ່ວ່າມື້ນີ້ຈັກຄົນມານອນມື້ນີ້ເບິ່ງ? ເກົ້າບໍ່? ໂອ້ ມີແຕ່ເຮົາສອງຄົນ. ເອົ້າ ບໍ່ໄດ້ແມ່ນ ສາຍຍິ້ມໃຫ້ວ່າຊັ້ນ ນຶກວ່າອັນເຂົາອັນ ດີເດ້ ບໍ່ອອກໄປນັ່ງຖ່າຍຄລິບກັບເພິ່ນນະ. ເອີ ທຳອິດເພິ່ນວ່າຊິຍ່າງມາ ແລ້ວເຂົາກໍເລີຍວ່າ ເຂົ້າມາທາງໃນກ່ອນ ວ່າແລ້ວຊິອອກໄປນັ່ງຫຼິ້ນນຳເພິ່ນ. ອໍ ນັ້ນລະ ແຕ່ຍັງຊິມີຄົນມາຢູ່ຕິ? ເຈົ້າເດ ເຈົ້າຕິດຕໍ່ໃຜເດ? ຊິມີຄົນມາຢູ່ບໍ່? ແມ່ເຖົ້າ ໂທພາເພິ່ນເນາະ ຢາກພັກຜ່ອນ ປົກກະຕິເພິ່ນວ່າ ເອົ້າ ແລ້ວບຸນເນາະ ມານອນເຝົ້າແລ້ວເດ້. ແພດນຳໝໍເນາະ ເພິ່ນຫັ້ນແຫຼະ ເຮັດໄດ້ຊະ. ຖ້າວ່າເຮົາແບບບໍ່ເຈັບບໍ່ປວດແລ້ວ ມັນນີ້ກໍໃຊ່ດອກ ມັນເຈັບກໍມີແຕ່ ຜູ້ແຊັດກໍແບບເລີ່ມລວນໆແລ້ວໃດ໋ ບ່າວຕ້າເອີຍ ນີ້ກະ ຮະ ເຂົາຖາມວ່າເມຍຈະເປັນຫຍັງ ຂໍໃຫ້ ເລີ່ມລວນແລ້ວນີ້ກໍ ເລີ່ມລວນແລ້ວ ເຕັມທີ່. ຄໍຫັກເພິ່ນນະ ເອົ້າ ມັນບໍ່ແມ່ນ. ໂອ້ຍເນາະ. ເຂົາຈະຖາມວ່າເມຍຈະເປັນຫຍັງ ແບບເພິ່ນຊິຕອບວ່າແຂ້ງຫັກ ຂາຫັກ ເພິ່ນຕອບວ່າຄໍຫັກ. ນີ້ແຫຼະ ຄືເວົ້າຫັ້ນແຫຼະ ຖ້າວ່າບໍ່ເຈັບບໍ່ຫຍັງແລ້ວກະພາກັນນອນພັກຜ່ອນ ບໍ່ ເພາະວ່າບັດມັນເຈັບມາ ມັນຊິໄດ້ລຸກເບິ່ງກັນທີໆໆ ເວີຍ ເຈົ້າຄົນເຈົ້າເນາະ. ແມ່ນ. ບ່າວຕ້າຕ້ອງໄປຫາໄມ້ເດີ ດຽວເພິ່ນນອນ ນ້ອງຊິແຍ່ແອວເພິ່ນ ນອນນານຫົວເມື່ອເດ້ ຊິແຍ່ແອວໂລດ. ເອົາເພີອອກກໍໄປນອນໄດ້ແຫຼະ ເຫັນບໍ່ ອັນບ່າວຈິດກັບສາວມີນາ ຂຶ້ນໄປນອນຈູດຢູ່ຕິ ຕອນສາວມີນາເພິ່ນຄັບ. ຄູ່ຫວານໄດ້ນັ້ນນະ. ຈັ່ງໃດ ມາແລ້ວບໍ່ ບ້ານນ້ຳກຶມ ກີ້ວ່າຊິໄປນຳກັນຢູ່ແລ້ວ ມື້ນີ້ກໍ ມັນສວຍແລ້ວກໍເລີຍຢ່າແລ້ວວ່າ ເຮັດນັ້ນເຮັດນີ້ ນີ້ຄ່ຳເລີຍ ບໍ່ໄດ້ໄປ. ໂອເຄ ນັ້ນແຫຼະ ເອົາ ສະບາຍດີກ່ອນເນາະ ດີເຊົາໄວໆ ພີ່ນ້ອງເອີຍເນາະ. ສະຫຼຸບແລ້ວກໍ 27 ລ້ານ ເພິ່ນຊົດຊ່ອຍເນາະ. ແມ່ນ ກໍຖືວ່ານຳຫັ້ນຈົບເບັດເສັດ ພີ່ນ້ອງເອີຍ. ແຕ່ວ່າຜ່າຕັດນີ້ຂໍໃຫ້ໄດ້ເປັນມື້ອື່ນເດີເນາະ ພາວະນາໄປຊັ້ນເດ້ ຫາໄວທີ່ສຸດຫັ້ນນະ. ແມ່ນໆ ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ ເປັນກຳລັງໃຈໃຫ້ນ້ອງແຕເນາະ ພີ່ນ້ອງເນາະ. ເອົາ ສະບາຍດີ ສະບາຍດີເນາະ. ໂດຍ ເຊົາໄວ ນ້ອງໂຕບີເພິ່ນເປັນເດັກເສັ້ນ ມື້ນີ້ນ້ອງມາເສີບເສັ້ນ ຖືວ່າແລ້ວແລງນຳເພິ່ນໄດ໋ມື້ນີ້ເນາະ. ນີ້ກໍ